ກ່ອນອື່ນຂໍຮຽນທ່ານປະທານກອງປະຊຸມທີ່ນັບຖືຢ່າງສູງ, ບັນດາທ່ານຄະນະປະທານທີ່ນັບຖື, ທ່ານນາຍົກລັດຖະມົນຕີ, ບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ສະມາຊິກສະພາແຫ່ງຊາດ, ແຂກກອງປະຊຸມທີ່ນັບຖືຮັກແພງ. ຂ້າພະເຈົ້າໃນນາມຕາງໜ້າກະຊວງໂຍທາທິການ ແລະ ຂົນສົ່ງ ຂໍປະກອບຄຳເຫັນຊີ້ແຈງຕໍ່ຄຳເຫັນຂອງສະມາຊິກສະພາແຫ່ງຊາດ ທີ່ຕິດພັນນຳການຈັດຕັ້ງປະຕິບັດວຽກງານຂອງຂະແໜງໂຍທາທິການ ແລະ ຂົນສົ່ງ. ກ່ອນອື່ນຂໍສະແດງຄວາມຂອບໃຈຢ່າງຈິງໃຈຕໍ່ຄຳເຫັນທີ່ເປັນປະໂຫຍດໃຫ້ແກ່ຂະແໜງ ຍທຂ ພວກຂ້າພະເຈົ້າ ແລະ ຂໍຮັບເອົາທັງໝົດເພື່ອໄປປັບປຸງວຽກງານ ຍທຂ ໃຫ້ມີການພັດທະນາດີຂຶ້ນກວ່າເກົ່າ. ຜ່ານການສັງລວມບັນດາຄຳເຫັນຂອງບັນດາສະມາຊິກສະພາແຫ່ງຊາດ, ຂ້າພະເຈົ້າສາມາດສັງລວມໄດ້ສອງຄຳຖາມໃຫຍ່ດັ່ງນີ້. ໜຶ່ງ, ເພື່ອຮັບປະກັນວຽກງານຈຸດສຸມການປະຕິບັດວາລະແຫ່ງຊາດ, ໂດຍສະເພາະການກໍ່ສ້າງໂຄງລ່າງພື້ນຖານ ໃຫ້ບັນລຸຕາມຄາດໝາຍ, ກະຊວງໂຍທາທິການ ແລະ ຂົນສົ່ງ ຈະມີແຜນການ, ກົນໄກ, ວິທີການ ແລະ ມາດຕະການໃນການຈັດຕັ້ງປະຕິບັດແຜນວຽກຈຸດສຸມດັ່ງກ່າວຄືແນວໃດ ເພື່ອຮັບປະກັນການກໍ່ສ້າງ, ການບູລະນະສ້ອມແປງເສັ້ນທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນ, ເສັ້ນທາງເຊື່ອມຕໍ່ລະຫວ່າງແຂວງຫາແຂວງ, ແຂວງຫາເມືອງ, ຫາຕາແສງ ແລະ ບ້ານ, ເຂດຈຸດສຸມຕ່າງໆ ໃຫ້ສາມາດຂົນສົ່ງສິນຄ້າ, ການທ່ອງທ່ຽວ, ການສັນຈອນຂອງປະຊາຊົນມີຄວາມສະດວກ, ໂລ່ງລ່ຽນ ແລະ ຫຼຸດຜ່ອນອຸບັດຕິເຫດ. ໜຶ່ງ, ທິດທາງລວມ ເພື່ອຮັບປະກັນວຽກງານຈຸດສຸມຂອງການປະຕິບັດວາລະແຫ່ງຊາດ ວ່າດ້ວຍວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ໂດຍສະເພາະການກໍ່ສ້າງໂຄງລ່າງພື້ນຖານໃຫ້ບັນລຸຕາມຄາດໝາຍ, ກະຊວງໂຍທາທິການ ແລະ ຂົນສົ່ງ ຈະສຸມໃສ່ສອງວຽກໃຫຍ່ຄື ໜຶ່ງ, ການພັດທະນາເສັ້ນທາງຍຸດທະສາດ ແລະ ເສັ້ນທາງສາຍຫຼັກ, ໂດຍສະເພາະແມ່ນທາງຫຼວງແຫ່ງຊາດທີ່ເປັນເສັ້ນທາງເຊື່ອມໂຍງເຊື່ອມຈອດລະຫວ່າງປະເທດ, ເສັ້ນທາງລະຫວ່າງແຂວງຫາແຂວງ, ແຂວງຫາເມືອງ, ເມືອງຫາຕາແສງ, ຕາແສງຫາບ້ານ ແລະ ເຂດຈຸດສຸມພັດທະນາຕ່າງໆ. ສອງ, ຈະຂະຫຍາຍ ແລະ ພັດທະນາລະບົບສະໜອງນ້ຳປະປາໃຫ້ແກ່ຊຸມຊົນ, ໂດຍສະເພາະບັນດາຕາແສງ ແລະ ບ້ານທີ່ຍັງບໍ່ທັນມີນ້ຳກິນນ້ຳໃຊ້ພຽງພໍ ແລະ ການພັດທະນາຕົວເມືອງ, ການປັບປຸງຜັງເມືອງ, ຕາແສງ ແລະ ບ້ານ. ສອງ, ກົນໄກຈັດຕັ້ງປະຕິບັດການກໍ່ສ້າງ ແລະ ສ້ອມແປງຂົວທາງ. ໜຶ່ງ, ສຸມໃສ່ຈັດຕັ້ງປະຕິບັດບັນດາໂຄງການທີ່ມີທຶນແລ້ວ ແລະ ບັນດາໂຄງການທີ່ໄດ້ເຊັນສັນຍາກັບລັດຖະບານແລ້ວ, ໂດຍສະເພາະ ໜຶ່ງ, ກອງທຶນທາງທີ່ກຳລັງຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ ແລະ ສອງ, ທຶນ ODA ໂດຍສະເພາະໂຄງການ CLAC ໂຄງການເສັ້ນທາງ 2E 2W ຢູ່ແຂວງໄຊຍະບູລີ, ແຂວງອຸດົມໄຊ, ຜົ້ງສາລີ ແລະ ປັບປຸງເສັ້ນທາງຫຼວງທ້ອງຖິ່ນຢູ່ຫ້າແຂວງພາກເໜືອ, ຜົ້ງສາລີ, ອຸດົມໄຊ, ຫຼວງນ້ຳທາ, ໄຊຍະບູລີ ແລະ ຫຼວງພະບາງ, ທາງ 12 ທ່າແຂກ ຫາຊາຍແດນລາວຫວຽດນາມ, ທາງ 13 ໃຕ້ ຫຼັກ 21 ຫາ 71 ນະຄອນຫຼວງວຽງຈັນ ຫາແຂວງບໍລິຄຳໄຊ, ທາງຫຼວງທ້ອງຖິ່ນທຶນທະນາຄານໂລກຢູ່ແຂວງພາກເໜືອ ຄືໄດ້ກ່າວມາຂ້າງເທິງນັ້ນ, ປັບປຸງທາງຊົນນະບົດທຶນທະນາຄານໂລກຢູ່ຄຳມ່ວນ, ສະຫວັນນະເຂດ, ສາລະວັນ, ທາງຊົນນະບົດ KFW ຢູ່ແຂວງພົວພັນ ແລະ ຜົ້ງສາລີ, ຂົວຂ້າມນ້ຳຂອງ ຊຽງແມນ ຫຼວງພະບາງ ແລະ ເມືອງຈອມເພັດ ຫຼວງພະບາງ, ຂົວ 18 ແຫ່ງຕາມທາງ 13 ໃຕ້ ທາງເລກ 8. ສາມ, ການລົງທຶນປົກກະຕິຂອງລັດ, ອັນນີ້ເຫັນວ່າເປັນແຫຼ່ງທຶນສຳຄັນ. ສີ່, ການລົງທຶນໃນຮູບແບບ BOT ຫຼື PPP, ບັນດາທາງດ່ວນຕ່າງໆທີ່ກຳລັງຈັດຕັ້ງປະຕິບັດຢູ່ ຈະຕ້ອງໄດ້ຊຸກຍູ້ໃຫ້ສຳເລັດຕາມແຜນ. ຫ້າ, ນຳໃຊ້ທຶນລັດ ແລະ ພາກເອກະຊົນ ປະຕິບັດຕາມມະຕິ 165/ສປຊ ກໍຄືມະຕິ 10 ຂອງລັດຖະບານ ວ່າດ້ວຍນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໄລຍະໃໝ່, ໂດຍສະເພາະແມ່ນບັນດາໂຄງການທີ່ໄດ້ລະບຸໃນມະຕິ 05/ລບ ລົງວັນທີ 30 ມີນາ ປີ 2026 ວ່າດ້ວຍການຮັບຮອງແຜນການກໍ່ສ້າງ ແລະ ປັບປຸງເສັ້ນທາງໄລຍະ 2026 ຫາ 2030. ສອງ, ຄົ້ນຄວ້າສ້າງແຜນຟື້ນຟູ ແລະ ກໍ່ສ້າງທາງໃໝ່ ໂດຍນຳໃຊ້ແຫຼ່ງທຶນຈາກຕ່າງໆ, ອາດຊິສຸມໃສ່ທາງເຂດພາກເໜືອເປັນສ່ວນໃຫຍ່ ແລະ ກໍພາກກາງ, ພາກໃຕ້ຕາມລຳດັບ. ໜຶ່ງ, ບ້ວງກອງທຶນທາງໃຫ້ສູ້ຊົນໃຫ້ໄດ້ ຂໍແຫຼ່ງທຶນນຳທາງລັດຖະບານໃຫ້ໄດ້ 2,000 ຫາ 2,500 ຕື້ຕໍ່ປີ. ສອງ, ການລົງທຶນບ້ວງປົກກະຕິຂອງລັດ ທີ່ມີຈຸດສຸມທີ່ພວກເຮົາຈະໄດ້ຄົ້ນຄວ້າຮ່ວມກັບຂະແໜງການກ່ຽວຂ້ອງ. ສາມ, ທຶນ ODA ທຶນຊ່ວຍເຫຼືອເພື່ອການພັດທະນາ. ສີ່, ທຶນລັດຖະບານ ແລະ ເອກະຊົນ ປະຕິບັດ 165 ກໍຄືມະຕິ 10 ວ່າດ້ວຍນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໄລຍະໃໝ່. ຫ້າ, ທຶນໃນຮູບແບບ BOT ຫຼື PPP. ຫົກ, ທຶນເງິນເກີນແຜນຂອງອົງການປົກຄອງທ້ອງຖິ່ນ. ເຈັດ, ການປະກອບສ່ວນຂອງພາກທຸລະກິດ ແລະ ສັງຄົມ ມີ ເປັນຂະບວນຟົດຟື້ນຫຼາຍທ້ອງຖິ່ນ, ການກໍ່ສ້າງເສັ້ນທາງໂດຍປະຊາຊົນມີສ່ວນຮ່ວມ ແລະ ທຶນສະເພາະໃນວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ອັນນັ້ນແມ່ນການຈັດຕັ້ງປະຕິບັດອັນທີໜຶ່ງ. ອັນສອງ ການສະໜອງນ້ຳປະປາ ແລະ ການພັດທະນາຕົວເມືອງ. ໜຶ່ງ ຈະໄດ້ສຸມໃສ່ປະຕິບັດບັນດາໂຄງການທີ່ມີທຶນ ກໍຄືໄດ້ເວົ້າມາຫັ້ນ. ໂຄງການສະໜອງນ້ຳປະປາ ກໍພວກເຮົາກໍມີທຶນ ກໍມີທຶນ ODA ແດ່ ແລ້ວກໍທຶນຢູ່ໃນຮູບແບບ BOT ແລ້ວກະ PPP ເຫັນວ່າກໍມີເອກະຊົນເຂົ້າມາຊ່ວຍໜູນຫຼາຍ ແລະ ການລົງທຶນຂອງລັດ ກໍຄືລັດວິສາຫະກິດ. ແຕ່ສິ່ງສຳຄັນຈະໄດ້ສຸມໃສ່ແກ້ໄຂບັນຫານ້ຳສູນເສຍ, ນ້ຳຕົກເຮ່ຍ ຄືຫຼາຍທ້ອງຖິ່ນແມ່ນເປັນໝົດທົ່ວປະເທດ. ອັນນີ້ປະມານ 25 ຫາ 30 40% ກໍມີຢູ່ ສຳລັບນ້ຳປະປາຢູ່ບັນດາຕົວເມືອງຕ່າງໆ. ສອງ ຄົ້ນຄວ້າສ້າງແຜນລົງທຶນພັດທະນາລະບົບນ້ຳປະປາໃໝ່ຢູ່ບັນດາເມືອງ ແລະ ຕາແສງ ໂດຍນຳໃຊ້ທຶນຊ່ວຍເຫຼືອ ທຶນປົກກະຕິຂອງລັດ ແລະ ລັດວິສາຫະກິດ, ການລົງທຶນຮູບແບບ BOT ຫຼື PPP ເພື່ອແກ້ໄຂບັນຫາຂາດແຄນນ້ຳກິນນ້ຳໃຊ້ຢູ່ໃນຕົວເມືອງກໍແມ່ນມີບັນຫາ ແລະ ຊົນນະບົດກໍເຊັ່ນກັນ ກໍຊິໄດ້ແກ້ໄຂໄປພ້ອມໆກັນ. ສາມ ເລັ່ງໃສ່ການວາງແຜນຜັງເມືອງ, ມາດຕະການບັງຄັບໃຊ້ກົດໝາຍຜັງເມືອງ, ການຍົກຄຸນນະພາບໃນການບໍລິຫານ ແລະ ຄຸ້ມຄອງຕົວເມືອງ, ການແກ້ໄຂບັນຫາຂີ້ເຫຍື້ອ, ນ້ຳຖ້ວມອັ່ງຖ້ວມຂັງ, ອັນນີ້ແມ່ນ ຮຽກວ່າຫຼາຍແຂວງກໍເປັນຄືກັນ ບັນຫາດັ່ງກ່າວ. ອັນນັ້ນກ່ຽວກັບບັນຫາ. ບາດນີ້ ສາມ ມາດຕະການຈັດຕັ້ງປະຕິບັດ. ໜຶ່ງ ສຳລັບການຈັດຕັ້ງປະຕິບັດກອງທຶນທາງນີ້ ແມ່ນພວກເຮົາຈະມອບ ສືບຕໍ່ມອບໃຫ້ທ້ອງຖິ່ນເປັນເຈົ້າການໃນການຈັດຕັ້ງປະຕິບັດ ໃນການສ້ອມແປງ ແລະ ຟື້ນຟູເສັ້ນທາງຫຼວງຕາມແຈ້ງການຂອງສຳນັກງານນາຍົກ, ກໍມີດຳລັດ 130 ແລ້ວກໍມີແຈ້ງການ ແລ້ວກໍມີມະຕິ 165 ໃນການປະຕິບັດກອງທຶນທາງເນາະ. ພ້ອມດຽວກັນນັ້ນ ຈະໄດ້ປະຕິບັດນະໂຍບາຍໃໝ່ຕາມມະຕິ 165 ຂອງສະພາແຫ່ງຊາດ ແລະ ມະຕິ 10 ຂອງລັດຖະບານ. ອັນນີ້ຂໍໃຫ້ທ້ອງຖິ່ນນັ້ນແຫຼະເປັນເອກະພາບຈັດຕັ້ງປະຕິບັດ. ຄືວ່າເລີ່ມແຕ່ປີ 2026 ເປັນຕົ້ນໄປ ເຮົາເລີ່ມປະຕິບັດ. ການປະຕິບັດກອງທຶນທາງນັບແຕ່ນີ້ຕໍ່ໄປ ແມ່ນເລີ່ມແຕ່ເດືອນຕຸລາຂອງທຸກໆປີ ເພາະສະພາແຫ່ງຊາດໄດ້ເຫັນດີເປັນເອກະພາບແລ້ວ. ແຕ່ເຫັນວ່າໃນທາງປະຕິບັດນີ້ ກໍຄືວ່າແຫຼະ ໄລຍະນີ້ເປັນໄລຍະປ່ຽນຖ່າຍລະບົບການກົນໄກການປົກຄອງກໍວ່າແມ່ນ ຂອງອົງການປົກຄອງທ້ອງຖິ່ນ ເຮັດໃຫ້ແກ່ຍາວແດ່. ກໍຍັງມີຈຳນວນໜຶ່ງໃນແຂວງຍັງບໍ່ທັນຜ່ານສະພາເດ້ ກອງທຶນທາງຫັ້ນນະ. ສະນັ້ນແນວໃດກໍແນວ ແຕ່ປີໜ້ານີ້ວ່າ ປີ 2027 ນີ້ແມ່ນໃຫ້ເລີ່ມເດືອນ 10 ຊິມານີ້ໄດ໋. ພວກເຮົາກຽມພ້ອມແລ້ວ, ກະຊວງການເງິນກໍລົມກັນແລ້ວ. ສະນັ້ນຂໍໃຫ້ສະພາກໍເຊັ່ນດຽວກັນ, ໄປຜ່ານສະພາແລ້ວບໍ່ຜ່ານ, ເພາະທາງກໍສ້ອມແປງຢູ່ຫັ້ນແຫຼະ, ເສັ້ນທາງເກົ່າແຫຼະ, ແຕ່ວ່າເຮົາຈະສ້ອມແປງແບບໃໝ່, ຫັນໄປສ້ອມແປງ ຢາກວ່າສ້ອມແປງຄັ້ງດຽວ, ຢາກໃຫ້ມັນເປັນກໍລະນີຟື້ນຟູໄປເລີຍ, ບໍ່ຢາກວ່າກັບໄປກັບມາແບບຄືຜ່ານມາ, ສະພາກໍທັກທ້ວງ, ພວກເຮົາກໍໄດ້ປັບປ່ຽນກົນໄກໃນການສ້ອມແປງເນາະ. ອັນນັ້ນອັນທີໜຶ່ງ ມາດຕະການ. ອັນສອງ ສຳລັບການຈັດຕັ້ງປະຕິບັດບັນດາເສັ້ນທາງດ່ວນ, ເສັ້ນທາງລົງທຶນໃນຮູບແບບ BOT ຫຼື PPP ແລະ ການລົງທຶນຕາມມະຕິ 165 ຂອງສະພາແຫ່ງຊາດ, ກະຊວງ ຍທຂ ຈະສືບຕໍ່ສົມທົບກັບພາກສ່ວນກ່ຽວຂ້ອງ ເປັນຕົ້ນ ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ກະຊວງການເງິນ, ກະຊວງກະສິກຳ ແລະ ສິ່ງແວດລ້ອມ ກໍຄືສະພາແຕ່ລະຂັ້ນ, ບັນດາອົງການປົກຄອງທ້ອງຖິ່ນທີ່ກ່ຽວຂ້ອງ ເພື່ອຊຸກຍູ້ການຈັດຕັ້ງປະຕິບັດການໃຫ້ສຳເລັດຕາມສັນຍາທີ່ໄດ້ເຊັນກັນໄປແລ້ວນັ້ນ. ອັນນີ້ກໍຂໍໃຫ້ເນັ້ນໜັກຕື່ມ ບັນດາເສັ້ນທາງຕ່າງໆ ທີ່ອົງການປົກຄອງທ້ອງຖິ່ນເຮັດສັນຍາ ໄດ້ມີສັນຍາຜູກພັນກັບບໍລິສັດ ກໍຂໍໃຫ້ເປັນເຈົ້າການ. ຄັນບໍ່ໄປບໍ່ມາກໍຕ້ອງຍົກເລີກ ເພາະວ່າເຮົາກໍພ້ອມແລ້ວສະໜັບສະໜູນ ເພາະຂໍ້ຜູກພັນທາງກົດໝາຍແມ່ນທ້ອງຖິ່ນເດ້. ກໍມີຫຼາຍແຂວງເປັນແບບນັ້ນ ແຕ່ວ່າບໍ່ກ້າ ບໍ່ໄດ້ຍົກເລີກ ກໍແກ່ຍືດແກ່ຍາວ ກໍສະເໜີມາ ສະພາກໍທັກທ້ວງນຳກັນນັ້ນແຫຼະ. ອັນນີ້ກໍຢາກໃຫ້ແກ້. ສາມ ຈະສົມທົບກັບກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ອົງການປົກຄອງທ້ອງຖິ່ນ ເພື່ອສ້າງແຜນພັດທະນາເສັ້ນທາງເຂົ້າສູ່ແຫຼ່ງທ່ອງທ່ຽວໃນຂອບເຂດທົ່ວປະເທດ ແລະ ສະເໜີລັດຖະບານອອກເປັນມະຕິຮັບຮອງ. ສີ່ ຈະສົມທົບກັບກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ອົງການປົກຄອງທ້ອງຖິ່ນ ເພື່ອສ້າງແຜນພັດທະນາເສັ້ນທາງເຂົ້າຫາເຂດການຜະລິດໃນຂອບເຂດທົ່ວປະເທດ ແລະ ສະເໜີລັດຖະບານຮັບຮອງ. ກໍແມ່ນວຽກທີ່ພວກເຮົາຮ່ວມກັນນີ້ແຫຼະ ຈະຕ້ອງໄດ້ປະສານກັນຢ່າງກົມກຽວ. ເຫັນວ່າຫຼາຍທ້ອງຖິ່ນກໍມີທຶນ ທຶນສາກົນແດ່ ທຶນຂອງທ້ອງຖິ່ນແດ່ ແຕ່ກໍຕ້ອງເຮັດຢ່າງມີຈຸດສຸມ. ອັນນີ້ພວກເຮົາກຽມພ້ອມ. ຫ້າ ສຳລັບການຂະຫຍາຍລະບົບນ້ຳປະປາ ແລະ ການພັດທະນາຕົວເມືອງ, ກະຊວງ ຍທຂ ຈະໄດ້ສົມທົບກັບອົງການປົກຄອງທ້ອງຖິ່ນ ເພື່ອສ້າງແຜນພັດທະນາລະບົບນ້ຳປະປາຊຸມຊົນຢູ່ບັນດາຕົວເມືອງ, ຕາແສງ ແລະ ເຂດຈຸດສຸມພັດທະນາ ໂດຍຈະລະດົມທຶນຈາກ ODA ຈາກບັນດາຄູ່ຮ່ວມພັດທະນາ ເປັນຕົ້ນ ທະນາຄານໂລກ, ADB, AIIB ແລະ ຄູ່ຮ່ວມພັດທະນາອື່ນໆ ລວມທັງທຶນຂອງລັດຖະບານ. ຫົກ ກະຊວງ ຍທຂ ຈະສືບຕໍ່ປະສານກັບສະພາແຫ່ງຊາດ, ສະພາປະຊາຊົນແຂວງ, ອົງການກວດກາລັດ, ອົງການກວດສອບແຕ່ລະຂັ້ນ ເພື່ອຊ່ວຍໃນການຕິດຕາມກວດກາທີ່ຫົວທີ ການປະຕິບັດໂຄງການພື້ນຖານໂຄງລ່າງທີ່ມີໃນແຜນແລ້ວ ໃຫ້ສຳເລັດຕາມແຜນການທີ່ກຳນົດໄວ້ ທັງມີຄຸນນະພາບ ແລະ ມາດຕະຖານ. ເຈັດ, ກະຊວງ ຍທຂ ຈະຮີບຮ້ອນຄົ້ນຄວ້າຜັນຂະຫຍາຍຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງນ້ຳໜັກລົດບັນທຸກ ແລະ ມາດຕະການປັບໃໝລົງໂທດ ລົງວິໄນຕໍ່ຜູ້ລະເມີດບັນທຸກນ້ຳໜັກເກີນ ທີ່ຈະປະກາດໃຊ້ໃນມໍ່ໆນີ້. ເພາະວ່າຄຳສັ່ງກະຜ່ານກັນຫຼາຍຂອດຂັ້ນແລ້ວ ອັນລ່າສຸດກະຜ່ານກອງປະຊຸມເປີດກວ້າງລັດຖະບານແລ້ວ ກະຮັບຮອງແລ້ວ ຄິດວ່າຢູ່ໃນຄືຊິເດືອນກໍລະກົດຊິຮັບຮອງ ຊັ້ນຊິໄດ້ປະຕິບັດເປັນເອກະພາບໃນຂອບເຂດທົ່ວປະເທດ. ຂໍໃຫ້ສະມາຊິກສະພາແຫ່ງຊາດ ໂດຍສະເພາະການນຳຂັ້ນທ້ອງຖິ່ນ ຈົ່ງເປັນເອກະພາບກັນ ເພາະວ່າເສັ້ນທາງເຮົານີ້ແມ່ນໜັກໜ່ວງ ອັນເສຍຫາຍນອກຈາກປັດໄຈອື່ນແລ້ວ ແມ່ນອັນຄວບຄຸມນ້ຳໜັກ ກໍແມ່ນຢາກວ່າເປັນປັດໄຈຕົ້ນຕໍທີ່ພວກເຮົາກະທົບ. ສະນັ້ນຈະຕ້ອງໄດ້ພ້ອມກັນ ຕ້ອງເດັດດ່ຽວເດັດຂາດ. ນ້ຳໜັກລວມສູງສຸດ ຄືກັບປະເທດເພື່ອນບ້ານ ຄືຫວຽດກໍ 48 ໂຕນ ສູງສຸດ ຄືຈີນກໍຄືກັນກັບເຮົາ 50 ໂຕນ, ໄທກໍ 50 ໂຕນ. ນ້ຳໜັກລວມສູງສຸດເທິງລົດເທິງສິນຄ້າ ແຕ່ວ່າຜົນຕົວຈິງຜ່ານມານີ້ໜັກຫຼາຍ. ຂໍໃຫ້ພວກເຮົາຕ້ອງໄດ້ຮ່ວມກັນແທ້ໆ ຄັນຊັ້ນກໍຊິ ຄືວ່າພວກເຮົາກໍຕັດຕີນຕັດມືຕົວເອງ ຄັນບໍ່ມີທາງກໍຄືພວກເຮົາກໍປະລາໄຊ. ອັນນັ້ນອັນທີໜຶ່ງ ໃຫຍ່ຢາກມີຄຳເຫັນ. ອັນທີສອງ ເພື່ອຮັບປະກັນການເຊື່ອມໂຍງການຜະລິດ ແລະ ການຂົນສົ່ງສິນຄ້າ ຈາກແຫຼ່ງການຜະລິດພາຍໃນທ້ອງຖິ່ນເຂົ້າສູ່ສະຖານີຂົນສົ່ງ ແລະ ເສັ້ນທາງສາຍຫຼັກ, ເສັ້ນທາງລົດໄຟ, ທາງດ່ວນ, ກະຊວງຈະມີແຜນການຊຸກຍູ້ ແລະ ຈັດຕັ້ງປະຕິບັດຄືແນວໃດ? ປັດຈຸບັນກະຊວງໂຍທາທິການ ແລະ ຂົນສົ່ງ ໄດ້ຄົ້ນຄວ້າຮ່າງຍຸດທະສາດການຂົນສົ່ງປະສົມປະສານຫຼາຍຮູບແບບແຫ່ງຊາດປີ 2026 ຫາ 2045 ຄາດຄະເນຈະສຳເລັດໃນທ້າຍປີ 2026 ນີ້, ຊຶ່ງໄດ້ກຳນົດແຜນການຍົກລະດັບຕາໜ່າງເສັ້ນທາງ, ແຜນພັດທະນາສິ່ງອຳນວຍຄວາມສະດວກດ້ານໂລຈິສຕິກ ແລະ ການເຊື່ອມຈອດກັບພາກພື້ນ ແລະ ສາກົນ ແລະ ແຕ່ລະຮູບແບບການຂົນສົ່ງທາງບົກ, ທາງນ້ຳ, ທາງອາກາດ ແລະ ທາງລາງ. ນອກຈາກນີ້ຍັງໄດ້ກຳນົດນະໂຍບາຍຕ່າງໆ ດ້ານການຂົນສົ່ງສິນຄ້າທາງບົກ ເພື່ອເປັນການກະຕຸ້ນການຂົນສົ່ງທາງບົກຂອງລາວ, ໂດຍສະເພາະຜົນປະໂຫຍດທີ່ລັດຖະບານ ກໍຄືປະຊາຊົນຈະໄດ້ຮັບຈາກການຂົນສົ່ງສິນຄ້າທັງພາຍໃນ ແລະ ຕ່າງປະເທດ, ໂດຍກຳນົດມາດຕະການຂົນສົ່ງໃນຮູບແບບການຂົນສົ່ງສິນຄ້າຂ້າມແດນ ແລະ ຜ່ານແດນໃນບັນດາກອບສັນຍາຂົນສົ່ງທາງບົກຕ່າງໆ ທີ່ ສປປ ລາວ ເປັນພາຄີ, ຊຶ່ງປັດຈຸບັນກະຊວງ ຍທຂ ກຳລັງເລັ່ງປັບປຸງສັນຍາທະວິພາຄີລະຫວ່າງປະເທດເພື່ອນບ້ານ ລະຫວ່າງລາວ-ໄທ, ລາວ-ໄທ, ລາວ-ຫວຽດນາມ, ລາວ-ກຳປູເຈຍ, ລາວ-ຈີນ, ລາວ-ພະມ້າ ກໍເປັນຢູ່ໃນແຜນເບິດ ເພາະວ່າສັນຍາຕ່າງໆກໍເບິດອາຍຸແລ້ວ. ອັນນີ້ກໍແມ່ນພວກເຮົາເລັ່ງປະຕິບັດເພື່ອໃຫ້ສັນຍາລະຫວ່າງປະເທດໃຫ້ສຳເລັດໃນມໍ່ໆນີ້. ຄຽງຄູ່ກັບການສ້າງນິຕິກຳດັ່ງກ່າວ, ກະຊວງ ຍທຂ ກໍໄດ້ສຸມໃສ່ພັດທະນາເສັ້ນທາງສາຍຫຼັກຕ່າງໆ ຄືໄດ້ກ່າວມາຂ້າງເທິງນັ້ນ, ເພາະເຮົາຢາກໃຫ້ສິນຄ້າໄປຮອດໄປເຖິງ ກໍຈະໄດ້ສຸມໃສ່ປະຕິບັດແຜນທີ່ໄດ້ກ່າວມາຂ້າງເທິງນັ້ນ, ການກໍ່ສ້າງ, ການບູລະນະຮັກສາສ້ອມແປງ, ຄັນວ່າເສັ້ນທາງໄປຮອດໄປເຖິງບັນດາເມືອງ, ບັນດາຕາແສງ, ເຂດຈຸດສຸມ ກໍຈະເຮັດໃຫ້ສິນຄ້ານີ້ໄປມາໄດ້ສະດວກສະບາຍ ໄປເຖິງຈຸດທີ່ໝາຍເນາະ, ຈະບໍ່ເປັນອຸປະສັກໃຫ້ແກ່ການຂົນສົ່ງສິນຄ້າຕ່າງໆ. ພ້ອມດຽວກັນນັ້ນ ກໍເຫັນວ່າສະມາຊິກສະພາແຫ່ງຊາດກໍຖາມຫຼາຍອັນນັ້ນແຫຼະເນາະ, ຂ້າພະເຈົ້າຄິດວ່າກໍເນັ້ນໜັກເລື່ອງບັນຫາເສັ້ນທາງຕື່ມ ເພາະວ່າເສັ້ນທາງພວກເຮົານີ້ກໍແມ່ນສັນຍະລັກຂອງການພັດທະນາ. ອັນນີ້ກໍຢາກເວົ້ານຳວ່າ ເປັນສັນຍະລັກຂອງຄວາມຈະເລີນຮຸ່ງເຮືອງຂອງນານາປະເທດໃນໂລກນີ້ແຫຼະ ພວກສະຫາຍ. ຜູ້ໃດໄປຕ່າງປະເທດກໍຊິເຫັນທາງຫັ້ນແຫຼະກ່ອນໝູ່, ຄວາມຈົບຄວາມງາມອະລັງການຂອງປະເທດໃຫຍ່ໆ ແມ່ນທາງມາເປັນໜ້າເປັນຕາແທ້ໆ. ຖ້າພວກເຮົາກໍຄືກັນ ກໍເຊັ່ນດຽວກັນ. ສະນັ້ນ ຢາກຄິດວ່າຕ້ອງໄດ້ພ້ອມກັນແທ້ໆ ໃນການບູລະນະຮັກສາ, ໃນການສ້ອມແປງ. ແລ້ວກໍສ້ອມແປງກໍຄືທ່ານນາຍົກຊີ້ນຳວ່າ ຍາມຝົນມັນແດດກໍແປງໄດ້, ບໍ່ແມ່ນວ່າພວກເຮົາວ່າຍາມຝົນບໍ່ສ້ອມແປງ. ຄືຂຸມນ້ອຍໆ ສ່ຳຮັງໄກ່ນີ້ກໍບໍ່ແປງບໍ່ໄດ້ແລ້ວ ຍາມຝົນ. ເພິ່ນກໍວ່າ ຈົນແກ່ໄປແກ່ໄປ ຈົນຮອດເດືອນ 11 12 ແລ້ວ ມັນກາຍເປັນໜອງເປັນບວກ ຊ່ວງລະດູຝົນແລ້ວ ມູນຄ່າທະວີຄູນຫຼາຍ ຈາກຫົວ 100 ລ້ານເປັນພັນລ້ານ ຫຼາຍພັນລ້ານ. ອັນນີ້ແມ່ນຈຸດນີ້ເຮົາຄິດວ່າຢາກຝາກຕື່ມນຳບັນດາ ສສ ຕ້ອງໄດ້ຮ່ວມກັນແທ້ໆ. ພວກເຮົາ ຂ້າພະເຈົ້າກໍໄປໝົດ 18 ແຂວງ, ມີແຕ່ບໍ່ທັນໄດ້ໂອ້ລົມຢູ່ໃນສອງແຂວງ ສາລະວັນກັບຫຼວງນ້ຳທາ, ເຫຼືອນັ້ນໄປຮອດໝົດແລ້ວ, ກໍໄດ້ເວົ້າຫຼາຍແລ້ວ. ຍທຂ ຢູ່ຂັ້ນທ້ອງຖິ່ນກໍພ້ອມແລ້ວ ຈະໄດ້ປະຕິບັດ. ຂໍຝາກນຳທ່ານ ສສ ຫຼືວ່າສະມາຊິກສະພາແຫ່ງຊາດ, ທ່ານເລຂາພັກແຂວງຊ່ວຍ ວ່າເຮັດແນວໃດ ແລ້ວກໍສົມທົບກັບຂະແໜງການເງິນນີ້ ປະບໍ່ໄດ້, ຂະແໜງການເງິນ ຂະແໜງກວດກາຕ້ອງເຮັດທີ່ຫົວທີ ເພາະບາງເທື່ອກໍຈົ່ງຈຽມ ບໍ່ສາມາດໄປສ້ອມໄປແປງໄດ້, ເຮັດໃຫ້ຂຸມນ້ອຍໆ ທີ່ມູນຄ່ານ້ອຍ ກາຍເປັນຂຸມໃຫຍ່ມູນຄ່າມະຫາສານ ແລ້ວກໍມາໂທດກັນວ່າອັນນັ້ນອັນນີ້. ເຮົາກໍຮັບມາແລ້ວ ຍທຂ ອັນນັ້ນຢາກອະທິບາຍຊີ້ແຈງຕໍ່ທ່ານປະທານ ມີພຽງສ່ຳນັ້ນເນາະ. ຂໍຂອບໃຈ. ທ່ານລັດຖະມົນຕີເຫຼັກໄຫຼນີ້ ໃຊ້ເວລາ 15 ນາທີໃນການຊີ້ແຈງ ຖືວ່າປະຢັດເວລາໄປ 5 ນາທີ. ເອົາ ຕໍ່ໄປເຊີນບັນດາທ່ານ ສສຊ ນີ້ ໃຊ້ເວລາທັງໝົດ 10 ນາທີ ຊັກຖາມຜູ້ລະ 2 ນາທີ. ເອົາ ເຊີນເດ້ ເອົາ ເຊີນ. ຮັລໂຫຼ ເຈົ້າ ກ່ອນໝົດຂໍອະນຸຍາດທ່ານປະທານກອງປະຊຸມ ອະນຸຍາດທີ່ປະຊຸມເນາະ. ຂ້າພະເຈົ້າ ສົມວິໄຊ ວົງທີລາດ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງ 12 ແຂວງຄຳມ່ວນ. ກ່ອນໝົດກໍເຫັນດີເປັນເອກະພາບກັບທາງລັດຖະມົນຕີ ຍທຂ ເນາະ ທີ່ເຫັນວ່າຈະໄດ້ຮ່ວມມືກັບກະຊວງຖະແຫຼງຂ່າວ ວັດທະນະທຳ ແລະ ການທ່ອງທ່ຽວເນາະ. ດີແທ້ເລີຍ ຂ້າພະເຈົ້າເຫັນດີເອກະພາບ ເພາະວ່າແຫຼ່ງທ່ອງທ່ຽວປັດຈຸບັນນີ້ມັນຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນ. ສະຖານທີ່ທ່ອງທ່ຽວຕ່າງໆໝົດທົ່ວແຂວງໃນທົ່ວປະເທດນີ້ ຢາກໃຫ້ແຕ່ລະແຂວງຄັດຈ້ອນວ່າ ໂຕແຫຼ່ງທ່ອງທ່ຽວໃດທີ່ສຳຄັນ ສາມາດດຶງດູດນັກທ່ອງທ່ຽວໄດ້ເນາະ ໃຫ້ອີງໃສ່ທ່າແຮງບົ່ມຊ້ອນທີ່ວ່າແຂວງແຕ່ລະແຂວງມີ. ຄືຍົກຕົວຢ່າງປັດຈຸບັນນີ້ ຄືແຂວງຄຳມ່ວນຂອງພວກເຮົານີ້ ໂຮງງານຜະລິດຊີມັງຫຼາຍ ເຫຼັກເນາະ ຢາກໃຫ້ນຳໃຊ້ວັດຖຸດິບທີ່ພາຍໃນເຮົາມີ ເພື່ອຫຼີກລ່ຽງການທົດແທນການນຳເຂົ້າ. ຍົກຕົວຢ່າງ ນຳເຂົ້າຢາງໝາກຕອຍຫັ້ນ ທີ່ວ່າມາເຮັດປູທາງເນາະ. ເພາະການເຮັດປູທາງ ຄືບັນດາທ່ານຮູ້ແຫຼະ 1 ປີແປງເທື່ອໜຶ່ງ 6 ເດືອນກໍແປງເທື່ອໜຶ່ງ. ຖ້າເຮົາເຮັດທາງຊີມັງໄລຍະສັ້ນ ໄລຍະແຄບ ມາດຕະຖານໜ້ອຍ ຫາກແຕ່ວ່າໃຊ້ 10 20 ປີ ເຮົາກໍບໍ່ໄດ້ວົນໄດ້ວາຍກັບເລື່ອງໂຕນີ້ອີກເນາະ. ຂໍຂອບໃຈ. ຂອບໃຈ. ເອົາ ເຊີນທ່ານອື່ນ. ເອົາເດ້ ເພິ່ນນີ້ນະ ນີ້ນະ ໃກ້ໆນີ້ແຫຼະ. ເອົາ ເຊີນ. ຂອບໃຈທ່ານປະທານ. ຂ້າພະເຈົ້າ ທ່ານພົນຕີ ສົມພອນ ມິດຕະພອນ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ຂໍອະນຸຍາດແລກປ່ຽນກັບທ່ານລັດຖະມົນຕີກະຊວງ ຍທຂ ມີສອງບັນຫາ. ບັນຫາທີໜຶ່ງລະແມ່ນກ່ຽວກັບການແກ້ໄຂບັນຫາໂຄງການທີ່ຍັງຄົງຄ້າງບໍ່ໄປບໍ່ມານີ້ ເຊິ່ງເມື່ອກີ້ນີ້ທ່ານກໍໄດ້ຍົກຂຶ້ນແລ້ວ. ສະນັ້ນ ສະເພາະຢູ່ແຂວງຜົ້ງສາລີນີ້ກໍມີເຈັດໂຄງການເຮັດທາງທີ່ຍັງບໍ່ໄປບໍ່ມາ ແລ້ວກໍຍົກເລີກເນາະ. ແຕ່ວ່າກໍເປັນຫ່ວງວ່າຢາກຮັກສາໂຄງການໄວ້ ແຕ່ວ່າຢາກຍົກເລີກກັບຜູ້ຮັບເໝົາຫັ້ນ. ອັນນີ້ຊິເປັນໄປໄດ້ບໍ່? ຊິມີວິທີການຊ່ວຍແຂວງແນວໃດ? ເພາະວ່າແນ່ນອນວ່າບໍລິມາດວຽກທີ່ເຮັດໄດ້ ມັນກໍຕິດພັນກັບເງິນທີ່ຊຳລະ. ອັນນີ້ກໍຢາກຂໍຄຳຊີ້ນຳ. ອັນທີສອງນີ້ກ່ຽວກັບມາດຕະການໃນການຄຸ້ມຄອງນ້ຳໜັກນີ້ກໍໄດ້ມີມາດຕະການ ໄດ້ມີແຜນແລ້ວ, ແຕ່ວ່າຂ້າພະເຈົ້າຄິດວ່າບັນຫານີ້ສຳຄັນຫຼາຍ, ສະນັ້ນຢາກສະເໜີວ່າໃນສະເພາະໜ້ານີ້ ພວກເຮົາຈະຄວນເຮັດແນວໃດ ເພື່ອໃຫ້ມັນມີການຮັດກຸມ ການກວດກາ ການປັບໃໝ ຫຼືວ່າການຈັດຕັ້ງປະຕິບັດຢູ່ຂັ້ນທ້ອງຖິ່ນ. ແຕ່ວ່າເຫັນວ່າລົດນີ້ມັນໃຫຍ່ຫຼາຍເນາະ, ທາງພວກເຮົານ້ອຍໆ ແລ້ວກໍຄືບາງທ່ານໄດ້ສະເໜີມາວ່າ ກ່ຽວກັບມາດຕະຖານຂອງທາງພວກເຮົານີ້ ສ່ວນຫຼາຍກໍແມ່ນບໍ່ໄດ້ 11 ໂຕນຕໍ່ເຜົ່ານີ້ມັນ ແຕ່ວ່າລົດບັກໃຫຍ່ໆໜຶ່ງເນາະ. ອັນນີ້ຢາກຂໍຄຳເຫັນຊີ້ນຳຕື່ມ. ຂໍຂອບໃຈ. ເອົາ ຂອບໃຈ. ເອົາ ເຊີນເດ້. ເຈົ້າ ຂອບໃຈທ່ານປະທານ. ຂ້າພະເຈົ້າ ພົນໂທ ຄຳກິ່ງ ຜຸຍຫຼາມະນີວົງ ສສຊ ເຂດ 3 ຫຼວງນ້ຳທາ. ເມື່ອກີ້ນີ້ທ່ານລັດຖະມົນຕີກໍໄດ້ມີຄຳເຫັນແລ້ວວ່າ ສິ່ງໜຶ່ງທີ່ບົ່ງບອກຄວາມຈະເລີນຮຸ່ງເຮືອງຂອງປະເທດກໍແມ່ນເສັ້ນທາງ. ກະໃນໂອກາດນີ້ກໍຮຽນເຊີນທ່ານລັດຖະມົນຕີໄປຢ້ຽມຢາມແຂວງຫຼວງນ້ຳທາຕື່ມ ເພື່ອເບິ່ງເສັ້ນທາງລະຫວ່າງບໍ່ເຕັນເຂົ້າມານາເຕີຍ ຫຼືວ່າເສັ້ນທາງ R3 ນີ້. ເຈົ້າ ຂໍຂອບໃຈ. ເອົາ ຂອບໃຈ. ເອົາ ເຊີນຜູ້ແຂວງສະຫວັນນະເຂດ. ເອົາ ເຊີນໄດ້. ຂໍຮຽນທ່ານປະທານ ທ່ານທີ່ຮັກແພງ. ຂ້າພະເຈົ້າ ພອນຊານ ວິລະເວັງ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 13. ຂ້າພະເຈົ້າເຫັນດີທີ່ສຸດທີ່ຄຳເຫັນຂອງທ່ານລັດຖະມົນຕີວ່າ ພື້ນຖານໂຄງລ່າງ ຫຼືວ່າເສັ້ນທາງນີ້ແມ່ນຄວາມຈະເລີນສີວິໄລ. ອັນນີ້ແມ່ນຖືກຕ້ອງ. ຂ້າພະເຈົ້າຢາກຕື່ມໃສ່ວ່າ ນອກຈາກເສັ້ນທາງ ແລະ ເຄຫະສະຖານ ແລະ ຕະຫຼາດ, ແຕ່ຜ່ານການຈັດຕັ້ງປະຕິບັດຕົວຈິງຢູ່ໃນ ສັງເກດເຫັນບັນດາຕົວເມືອງ ໂດຍສະເພາະແມ່ນນະຄອນຫຼວງວຽງຈັນ ແລະ ບັນດາຕົວເມືອງ ບັນດາແຂວງຕ່າງໆນີ້ ເຫັນວ່າຄວາມຮັບຜິດຊອບໃນການຮັກສາ, ບູລະນະ, ສ້ອມແປງ, ຂີ້ເຫຍື້ອ, ຂີ້ຝຸ່ນຕ່າງໆນີ້ ເຫັນວ່າ ໂອ້ ແມ່ນຍັງໜັກໜ່ວງແທ້ໆ ບັນຫານີ້ນະ. ສະນັ້ນນີ້ ຕໍ່ກັບບັນຫາໃນນີ້ນີ້ ສະເໜີໃຫ້ກະຊວງໂຍທາບໍ ຫຼືວ່າອຳນາດການປົກຄອງແຕ່ລະຂັ້ນນີ້ ຊິຫັນແນວໃດໃຫ້ເປັນຄວາມຮັບຜິດຊອບໃນການເບິ່ງແຍງບັນດາເສັ້ນທາງຫຼວງຕ່າງໆ ໂດຍສະເພາະແມ່ນຕົວເມືອງນີ້. ໂອ້ ຄັນເປັນແນວນີ້ນີ້ ເຮົາວ່າບໍ່ເຫັນຄວາມຮັບຜິດຊອບຂອງໃຜໃດ. ບັນດາຕົວເມືອງຕ່າງໆນີ້ ຂີ້ເຫຍື້ອເຕັມ ຂີ້ຝຸ່ນເຕັມ ທຸກຢ່າງນັ້ນແມ່ນສົກກະປົກ. ອັນສົມແລ້ວ ຄັນເຂົາວ່າອັນປະເທດລາວເຮົານີ້ດ້ອຍພັດທະນານີ້ນະ. ຄັນຈັ່ງເປັນແນວນີ້ນີ້ ເຮົາວ່າຄວາມຈະເລີນສີວິໄລນີ້ຍັງຫ່າງໄກຫຼາຍ. ສະນັ້ນ ສະເໜີໃຫ້ ຍທຂ ກະຊວງການກ່ຽວຂ້ອງ ຫຼື ອຳນາດການປົກຄອງທຸກຂັ້ນນີ້ ເຮົາວ່າຈະແບ່ງແນວໃດເພື່ອຮັກສາຄວາມສະອາດ, ຄວາມຈົບງາມ, ຄວາມເປັນລະບຽບຮຽບຮ້ອຍຂອງບ້ານເມືອງຂອງພວກເຮົານີ້. ຂໍຂອບໃຈທ່ານປະທານ. ຂອບໃຈ. ເອົາ ເຊີນ ເຊີນນະ. ໂອ້ ສຸດທ້າຍ. ຂອບໃຈທ່ານປະທານ. ຂ້າພະເຈົ້າ ສິດທິໄຊ ໄຊຍະວົງ ຈາກເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ຢາກເບິ່ງກ່ຽວກັບອັນອຸບັດຕິເຫດ. ຄິດວ່າສາເຫດຄວາມທຸກຂອງຄົນລາວອັນໜຶ່ງລະແມ່ນ ຄືຊິແມ່ນອຸບັດຕິເຫດຫຼາຍນີ້ເນາະ. ກະຊິແມ່ນມີຫຼາຍປັດໄຈເນາະ, ຫຼາຍທ່ານກະໄດ້ຍົກມາແລ້ວເລື່ອງເປັນ ສະນັ້ນເຮົາຊິມາດຕະການ ໂດຍສະເພາະແມ່ນເລື່ອງການອອກໃບຂັບຂີ່ບໍ ເລື່ອງການຕ່າງໆນີ້ ຄິດວ່າຄັນວ່າເຮົາເຄັ່ງ ມີມາດຕະຖານ ອັນຢູ່ຕ່າງປະເທດນີ້ແມ່ນເສັງເພື່ອຊິໄດ້ໃບຂັບຂີ່ນີ້ບໍ່ງ່າຍເນາະ. ອັນນີ້ແມ່ນຄິດວ່າ ໂດຍສະເພາະແມ່ນທາງເຂດຊົນນະບົດ ໃນເລື່ອງການຂັບຂີ່ຕ່າງໆ ຢາກໃຫ້ມີມາດຕະການເນາະ ວິທີການເຄັ່ງຂຶ້ນເນາະ. ແລ້ວກະມີ ຍ້ອນເວລາຈຳກັດເນາະ ຍັງອີກອັນໜຶ່ງ ມັນກະເຫັນດີທາງ ສສຊ ທາງຈຳປາສັກເນາະ ຫຼາຍທ່ານກະສະເໜີ ບ້ານເຮົາແມ່ນຕົ້ນທຶນທາງໂລຈິສຕິກຂອງເຮົານີ້ສູງກວ່າເຂົາເປັນທົບ. ສະນັ້ນ ຄັນເຮົາມີທາງລົດໄຟນີ້ເນາະ ອາດຈະແມ່ນລັດນີ້ແຫຼະລົງທຶນກ່ອນ ສ່ວນບໍ່ແມ່ນເຮັດບາດດຽວ ອາດຈະເຮັດເປັນເຟສ ເປັນເຟສ ເປັນໄລຍະໄປນະ. ຄັນມີ BOT ມາຕື່ມກໍແຮ່ງດີ ແລະ ມີ PPP ເນາະ PPP ຕ່າງໆນະ. ຄັນຂອງຄິດວ່າ ຄັນມີໂຕນີ້ກໍຊິສາມາດແກ້ໄຂຄວາມທຸກຍາກເນາະ. ຢາກໃຫ້ທາງທ່ານລັດຖະມົນຕີເພີ່ມເຕີມຕື່ມກ່ຽວກັບແນວທາງ ຫຼືວ່າວິໄສທັດເລື່ອງທາງລົດໄຟ ຍຸດທະສາດຕ່າງໆ ໃນໄລຍະສັ້ນ ໄລຍະຍາວ ເຂົ້າມາຕື່ມເນາະ. ເຈົ້າ ຂໍຂອບໃຈ. ເອົາ ຊິຖາມຕື່ມບໍ່ ຫຼືໝົດແລ້ວເນາະ? ເອົາ ໄດ້ແລ້ວ ຊັ້ນ ຂອບໃຈຫຼາຍ. ເອົາ ເຊີນ ທ່ານ ພົນຈັດຕະວານ. ຂໍຮຽນທ່ານປະທານ ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື. ຂ້າພະເຈົ້າ ພົນຈັດຕະວາ ແປນຄຳ ບຸດຈັນແພງ ເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ຂໍຊັກຖາມທ່ານລັດຖະມົນຕີໜຶ່ງຄຳຖາມ, ກະອີງໃສ່ການແກ້ໄຂຄວາມທຸກຍາກ ແລະ ຕິດພັນກັບໂຕນີ້ ກະແມ່ນເວົ້າເລື່ອງຖະໜົນຫົນທາງ ເປັນບັນຫາສຳຄັນ. ຈັ່ງຊັ້ນ ກ່ຽວກັບການຄຸ້ມຄອງຕາຊັ່ງນີ້ນະເນາະ ກະເປັນບັນຫາໜຶ່ງທີ່ສ້າງຄວາມຫຍຸ້ງຍາກໃຫ້ແກ່ເສັ້ນທາງເປ່ເພ ຍ້ອນນ້ຳໜັກເກີນ. ຈັ່ງຊັ້ນກະຂໍຖາມລັດຖະມົນຕີວ່າ ໃນການຄຸ້ມຄອງກ່ຽວກັບພະນັກງານທີ່ຢູ່ລະບົບຕາຊັ່ງນີ້ນະ ແລະ ໄດ້ມີການຄຸ້ມຄອງທີ່ແໜ້ນແຟ້ນແລ້ວບໍ່? ແລະ ມີຄຸນທາດການເມືອງແລ້ວບໍ່? ມີຄຸນສົມບັດແລ້ວບໍ່ເນາະ? ເພາະວ່າຢູ່ໃນລະບົບຕາຊັ່ງນີ້ ສ່ວນໃຫຍ່ແມ່ນລົດຈຳນວນໜຶ່ງນີ້ແມ່ນວ່າບໍ່ເຂົ້າຜ່ານລະບົບຕາຊັ່ງເນາະ, ບໍ່ເຂົ້າຜ່ານລະບົບຕາຊັ່ງ ໄປເລີຍເນາະ, ແລ້ວກໍແມ່ນເອົາເງິນທາງຫຼັງ. ອັນນີ້ແມ່ນມີຄວາມຈິງເນາະ. ເປັນຕົ້ນແມ່ນຢູ່ເສັ້ນທາງ R3 ຂອງແຂວງບໍ່ແກ້ວ ແຕ່ເສັ້ນທາງຂົວມິດຕະພາບ 4 ໄປຫາແຂວງຫຼວງນ້ຳທາ ໂຕນີ້ມີລະບົບຕາຊັ່ງຢູ່ເທິງນ້ຳທຸງ ຖືວ່າທາງອັນລົດນີ້ຖືວ່າບໍ່ເຂົ້າລະບົບຕາຊັ່ງເນາະ, ຖືວ່າລະບົບຕາຊັ່ງຢູ່ບ່ອນໜຶ່ງ ແລ້ວກະທາງຖືວ່າເວັ້ນໄປເລີຍ, ກ້ອງວົງຈອນປິດກໍບໍ່ເຫັນເນາະ. ອັນນີ້ຈັ່ງຊັ້ນກໍຂໍຖາມລັດຖະມົນຕີວ່າ ການຄຸ້ມຄອງແນວນີ້ ຖ້າພົບເຫັນແນວນີ້ ແລ້ວຈະແກ້ໄຂແນວໃດຕໍ່ກັບພະນັກງານຢູ່ລະບົບຄຸ້ມຄອງຕາຊັ່ງ? ຂໍຂອບໃຈທ່ານປະທານ. ຂອບໃຈ. ເອົາ ເຊີນເດ້ ເຊີນ. ໂອ້ ອັນນີ້ເນາະ ໃຫ້ເນາະ. ເຈົ້າ ຂໍອະນຸຍາດທ່ານປະທານກອງປະຊຸມ ບັນດາທ່ານ ສສ ຂ້າພະເຈົ້າຢາກມີຄຳເຫັນຝາກໄປທາງທ່ານລັດຖະມົນຕີເນາະ ກ່ຽວກັບການແກ້ໄຂບັນຫາອຸບັດຕິເຫດ ໂດຍສະເພາະຢູ່ໃນເຂດຕົວເມືອງນີ້ ມັນຈະມີຢູ່ສອງປັດໄຈ. ປັດໄຈທີໜຶ່ງແມ່ນເວົ້າເຖິງຄົນເນາະ, ປັດໄຈທີສອງແມ່ນເວົ້າເຖິງສະພາບແວດລ້ອມ. ສະນັ້ນວ່າຢູ່ໃນສະຖິຕິການວິໄຈ ໃນບົດວິໄຈນີ້ແມ່ນຢູ່ປະເທດລາວນີ້ຈະມີສອງຢ່າງນີ້ທີ່ເປັນສະຖິຕິສູງ. ສະນັ້ນວ່າຄົນຈະຕ້ອງໄດ້ແກ້ເລື່ອງບັນດາລະບຽບນິຕິເນາະຢ່າງເຄັ່ງຄັດ. ແລະ ສ່ວນສະພາບແວດລ້ອມນີ້ຈະໄປ ຢາກຝາກທ່ານລັດຖະມົນຕີນີ້ໄປສົມທົບກັບຂະແໜງການທີ່ກ່ຽວຂ້ອງ ປກສ ເນາະ, ແຕ່ລະຈຸດຫັ້ນຈະມີສາເຫດໃນການເກີດອຸບັດຕິເຫດຫັ້ນ ຈະແກ້ທາງດ້ານວິສະວະກຳ ແລະ ກະທາງດ້ານສະຖາປັດຕະຍະກຳຫັ້ນ ຈະເອົາໂຕຜັງເມືອງນີ້ໄປກວດເບິ່ງວ່າການກໍ່ສ້າງເສັ້ນທາງແຕ່ລະຈຸດທີ່ເກີດອຸບັດຕິເຫດຫັ້ນ ມັນຖືກຕ້ອງຕາມເຕັກນິກມາດຕະຖານຂອງຜັງເມືອງວາງໄວ້ບໍ່ເນາະ. ນັບແຕ່ມຸມໂຄ້ງມຸມຫຍັງພຸ້ນແຫຼະ ບ່ອນຢູເທີນຕ່າງໆ ມັນຈະມີມາດຕະຖານໝົດໃນການກຳນົດການຢູເທີນຂອງລົດຕ່າງໆ ຫຼືວ່າວົງວຽນຕ່າງໆ ລັດສະໝີຂອງວົງວຽນ ມັນຈະມີມາດຕະຖານໝົດ. ສະນັ້ນຈະເອົາດ້ານວິສະວະກຳນີ້ໄປແກ້ເນາະ. ຈະກວດເບິ່ງແຕ່ລະຈຸດຂອງການເກີດອຸບັດຕິເຫດນີ້ ຖ້າບໍ່ແມ່ນປັດໄຈຄົນ ກໍຈະແມ່ນປັດໄຈສະພາບແວດລ້ອມນັ້ນແຫຼະ ຫຼືວ່າອັນແຕ່ລະຈຸດຫັ້ນອາດຈະແມ່ນສະພາບແວດລ້ອມທາງດ້ານເຕັກນິກທາງລົດບໍ ຫຼືວ່າອົງປະກອບເຟີນິເຈີຂອງທາງບໍ່ຄົບບໍ ອັນນີ້ແມ່ນຢາກໃຫ້ສົມທົບໃຫ້ທາງດ້ານວິສະວະກຳ ໂດຍສະເພາະແມ່ນກະຊວງໂຍທານີ້ ແຕ່ວ່າພື້ນຖານຂໍ້ມູນລະແມ່ນກະຊວງ ປກສ ຫັ້ນ. ຂ້າພະເຈົ້າຈະຂໍຝາກນຳທ່ານລັດຖະມົນຕີເທົ່ານັ້ນ. ຂໍຂອບໃຈ. ຂອບໃຈ. ເອົາ ເຊີນເດ້ ເຊີນ ເຊີນ. ເຈົ້າ ຂອບໃຈທ່ານປະທານ. ຂ້າພະເຈົ້າ ອະນຸສັກ ຈັນທະປະເສີດ ສສ ເຂດເລືອກຕັ້ງທີ 15 ແຂວງຈຳປາສັກ ຂໍອະນຸຍາດເຈາະຈີ້ມທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງຢູ່ຈຸດໜຶ່ງເນາະ ໂດຍສະເພາະການຈັດຕັ້ງປະຕິບັດບ່ວງເງິນກອງທຶນທາງເນາະ. ສຳລັບປີ 2026 ນີ້ ຢູ່ຈຳປາສັກນີ້ກໍໄດ້ສະເໜີຜ່ານສະພາສ່ວນແຂວງເຮົາພິຈາລະນາຮັບຮອງແລ້ວເນາະ. ແຕ່ນີ້ຢາກແລກປ່ຽນນຳທ່ານລັດຖະມົນຕີຢູ່ຈຸດໜຶ່ງ ກໍຄືຢູ່ໃນຄຳແນະນຳຫັ້ນໄດ້ແນະນຳວ່າ ສຳລັບປີ 2027 ເປັນຕົ້ນໄປ ຖືວ່າບໍ່ອະນຸຍາດໃຫ້ຈັດສັນບ່ວງເງິນທີ່ໄດ້ຮັບອະນຸມັດຫັ້ນ ຊຳລະໂຄງການສືບຕໍ່ ແລະ ໂຄງການຊຳລະໜີ້ສິນ ໂດຍໃຫ້ໂອນມາຊຳລະຢູ່ໃນໂຄງການບ່ວງລົງທຶນປົກກະຕິເນາະ. ຄັນຊັ້ນຈະບໍ່ເຮັດໃຫ້ແຂວງນີ້ມີໜີ້ສິນເພີ່ມຂຶ້ນບໍ່ ຫຼືວ່າທາງກະຊວງນີ້ຈະຈັດສັນງົບປະມານບ່ວງສະເພາະໃຫ້ເພີ່ມເຕີມ? ຂໍແລກປ່ຽນຈຸດດຽວ. ເອົາ ຄືຊິ ໂອ້ ເອົາ ຜູ້ສຸດທ້າຍຂອງເທື່ອນີ້ເດີ ເດີ ເພາະວ່າກໍເວລາກໍພໍດີເດ້ ເໝາະສົມເດ້. ຂໍຮຽນທ່ານປະທານ, ຄະນະປະທານກອງປະຊຸມທີ່ເຄົາລົບ, ບັນດາທ່ານຜູ້ແທນກອງປະຊຸມທີ່ນັບຖື. ຂ້າພະເຈົ້າຂໍມີຄຳເຫັນແລກປ່ຽນຢູ່ໃນໜຶ່ງຈຸດເນາະ, ໂດຍສະເພາະແມ່ນເວົ້າເລື່ອງທາງ. ເພາະວ່າທາງນີ້ແມ່ນຊັບສົມບັດຂອງຊາດທີ່ມະຫາສານທີ່ສຸດ. ພວກເຮົາລົງທຶນຫຼາຍໃນການສ້າງທາງ, ແຕ່ການປົກປັກຮັກສານີ້ບໍ່ໄດ້ດີເທົ່າທີ່ຄວນເນາະ. ເພາະວ່າຕາມເສັ້ນຖອກເສັ້ນທາງແຕ່ລະບ່ອນ ແມ່ນແຕ່ບັນຫາຂີ້ເຫຍື້ອ, ບັນຫາຄວາມເປັນເຈົ້າຂອງປະຊາຊົນໃນການປົກປັກຮັກສາ, ອັນນີ້ແມ່ນຍັງຕ່ຳຫຼາຍ. ຢາກສະເໜີໃຫ້ທາງກະຊວງໂຍທານີ້ ນັບຕັ້ງແຕ່ສູນກາງຮອດທ້ອງຖິ່ນ ເພື່ອເຮັດໜ້າທີ່ການເມືອງໃຫ້ແກ່ພໍ່ແມ່ປະຊາຊົນໃນການປົກປັກຮັກສາຊັບສົມບັດຂອງຊາດດັ່ງກ່າວນີ້ເນາະ. ໂດຍສະເພາະແມ່ນການຢູ່ຕໍ່ໜ້າເຮືອນໃຜນີ້ນະ ແມ່ນຕັ້ງແຕ່ຂີ້ເຫຍື້ອ ແມ່ນແຕ່ຂີ້ດິນຖົມນີ້ ກໍບໍ່ມີຄວາມເປັນເຈົ້າການທີ່ຈະເອົາອອກ, ຕ້ອງລໍຖ້າພາກລັດຂອງພວກເຮົາໄປເອົາອອກໃຫ້. ຫຼືໃນການສ້າງໜ້າບ້ານຂອງຕົນເອງນີ້ເນາະ ປູຊີເມັນເກືອບໄປຮອດເສັ້ນທາງ, ນ້ຳໄຫຼຊຸເຂົ້າເນາະ. ອັນນີ້ທາງໂຍທາພວກເຮົາກໍບໍ່ໄດ້ກວດກາໃນເຕັກນິກໃນການສ້າງດັ່ງກ່າວ, ເຮັດໃຫ້ເສັ້ນທາງຂອງພວກເຮົາເປ່ເພຢ່າງຫຼວງຫຼາຍ. ແລະ ຖ້າມີຄວາມເປັນໄປໄດ້, ພວກເຮົາຄວນສ້າງນິຕິກຳເພື່ອຄຸ້ມຄອງບັນຫາດັ່ງກ່າວນີ້ຕື່ມ ກໍອາດຈະດີທີ່ສຸດເນາະ. ຂໍຂອບໃຈທ່ານປະທານ. ຂອບໃຈ. ເອົາ ເຊີນທ່ານລັດຖະມົນຕີເຫຼັກໄຫຼ ໃຊ້ເວລາ 5 ນາທີ. ເອົາ ຕອບເລີຍ. ເຈົ້າ ຂໍຂອບໃຈທ່ານສະມາຊິກສະພາແຫ່ງຊາດທີ່ໄດ້ມີຄຳເຫັນໄປທັງໝົດ 10 ຄຳຖາມ, ຄຳເຈາະຈີ້ມ, ກໍຂໍຮັບເອົາທັງໝົດ. ຊັ້ນຄິດວ່າບັນຫາທີໜຶ່ງກ່ຽວກັບການພັດທະນາເສັ້ນທາງຫາແຫຼ່ງທ່ອງທ່ຽວນີ້ ກໍເປັນບຸລິມະສິດ ຄືຂ້າພະເຈົ້າໄດ້ຜ່ານໄປແລ້ວ. ຈະໄດ້ລົມກັບຂະແໜງກ່ຽວຂ້ອງ, ຈະຂໍໃຫ້ອົງການປົກຄອງທ້ອງຖິ່ນຕ່າງໆ ໄດ້ຄົ້ນຄວ້າສ້າງໂຄງການຮ່ວມກັບ ຍທຂ ແຂວງຫັ້ນ ເພື່ອຈະຈັດລ້ຽງບຸລິມະສິດ, ເພາະເງິນເຮົາກໍບໍ່ຫຼາຍ, ເປັນບາດກ້າວບາດກ້າວໄປ, ສ້າງແຜນເປັນກອບ 5 ປີ, ບໍ່ຄືເຮົາ ວາລະແຫ່ງຊາດນີ້ແມ່ນ 4 ປີ, ຄິດວ່າກໍວາງກອບໃນ 4 ປີ ກໍເຫັນທາງອອກຢູ່ແລ້ວ. ຕ້ອງວາງຕໍ່ໄປຈົນມັນພຸ້ນແຫຼະ, ຈົນມັນບຸກທະລຸໃນການແກ້ໄຂທາງຫາເຂດທ່ອງທ່ຽວເນາະ. ອັນສອງ ທາງແຂວງຜົ້ງສາລີຖາມກ່ຽວກັບທາງນີ້ກໍເຫັນດີແຫຼະ, ມີແຕ່ວ່າຮ່ວມກັນ, ແຕ່ອັນໃດເປັນສັນຍາຂອງຂັ້ນທ້ອງຖິ່ນ ກໍຂໍໃຫ້ທ້ອງຖິ່ນເປັນເຈົ້າການໃນການແກ້ໄຂ, ບໍ່ແມ່ນວ່າສັນຍາຜູກພັນເປັນກົດໝາຍລະຫວ່າງສອງຝ່າຍແລ້ວກໍເປັນເຈົ້າການ, ເຮົາກໍຈະໃຫ້ຂະແໜງກ່ຽວຂ້ອງ, ກົມກ່ຽວຂ້ອງໄປສົມທົບ ເພື່ອເທິງຊຸກຍູ້ ເທິງແກ້ໄຂທີ່ອັນຄ້າງຄາ ຄືພວກເຮົາເຫັນນຳກັນ. ອັນສາມ ກ່ຽວກັບມາດຕະການຄຸ້ມຄອງນ້ຳໜັກ ກໍໄດ້ເວົ້າແລ້ວ, ເພາະວ່າກຳລັງຊິມີຄຳສັ່ງແລ້ວ. ອັນນີ້ກໍຂໍໃຫ້ອົງການປົກຄອງທ້ອງຖິ່ນນີ້ເຂົ້າໃຈ ຮ່ວມໄມ້ຮ່ວມມືແທ້ໆ. ແລະ ພິເສດກ່ຽວກັບພະນັກງານ ກໍຂໍຕອບເລີຍວ່າ ກໍແມ່ນມອບໃຫ້ແຂວງຫັ້ນແຫຼະ, ພະນັກງານກໍ ຍທຂ ແຂວງ, ພວກເຮົາກໍບໍ່ໄດ້ວ່າແຫຼະວ່າບໍ່ ອັນນີ້ຕ້ອງຄຸ້ມຄອງ, ຕ້ອງກວດກາ, ຕ້ອງຕິດຕາມແທ້ໆ. ກຳລັງຊິເອົາເຄື່ອງມືທັນສະໄໝເຂົ້າໄປ ແຕ່ມັນກໍຕ້ອງໃຊ້ເວລາ ໃຊ້ທຶນມະຫາສານກ່ຽວກັບການຄວບຄຸມໜັກ. ແຕ່ຂໍໃຫ້ຝາກແທ້ໆ ພາຍຫຼັງຊິມີຄຳສັ່ງອອກມາ ຊິມີຄຳແນະນຳລະອຽດຕື່ມ ພະນັກງານແມ່ນມອບໃຫ້ທ້ອງຖິ່ນເປັນເຈົ້າການຄຸ້ມຄອງມາດຕະການຕາມລະບຽບກົດໝາຍຢ່າງເຂັ້ມງວດ ບໍ່ລະເວັ້ນຊິແມ່ນໃຜກໍແລ້ວແຕ່ຢູ່ຂັ້ນທ້ອງຖິ່ນ. ຂໍຝາກແນວນັ້ນໃນນາມສາຍຕັ້ງ. ອັນທີສີ່ ເລື່ອງຫຼວງນ້ຳທາ ເຊີນ ອັນນີ້ກໍໄປນຳທ່ານນາຍົກ ບໍ່ທັນມີໂອກາດໄປໂອ້ລົມ ຊິໄປຕື່ມເນາະ. ທ່ານພອນສານສະເໜີເລື່ອງການສ້ອມແປງການຄຸ້ມຄອງຕົວເມືອງ ກໍແມ່ນບັນຫາໜຶ່ງທີ່ພວກເຮົາກຳລັງ ການຄຸ້ມຄອງຕົວເມືອງກຳລັງເລັ່ງສົມທົບກັບນະຄອນຫຼວງວຽງຈັນ ແລະກະບັນດາແຂວງ ບາງທີຊິໄດ້ຫັນເອົາ ພບຕ ມາຂຶ້ນກັບ ຍທຂ ຄືນໃໝ່ ເພາະວ່າບໍ່ມີນິຕິກຳ. ນິຕິກຳທີ່ໃຊ້ຢູ່ປັດຈຸບັນ ມັນກະ ຂ້າພະເຈົ້າມາເບິ່ງ ເອົາ ພບຕ ແຕ່ລະແຂວງມາ ແຕ່ 1997 ພຸ້ນແຫຼະ ບໍ່ມີການປັບປຸງ ບໍ່ໄດ້ລົງເລິກລະອຽດ ເປັນບັນຫາ. ອັນນີ້ແມ່ນບັນຫາໃຫຍ່. ການຄຸ້ມຄອງຕົວເມືອງເຮົາແມ່ນເຈີເລື່ອງນິຕິກຳຄວບຄຸມນີ້ມັນບໍ່ແຈ້ງ ບໍ່ມີສາຍຕັ້ງເອົາ ພບຕ ເຂົາເຈົ້າກໍເຮັດໄປຊັ້ນແຫຼະ. ສະນັ້ນເຫັນບັນຫານີ້ກຳລັງເວົ້າກັບແຕ່ລະແຂວງ ຂ້າພະເຈົ້າກໍໄປເກືອບໝົດຄືເວົ້າແຫຼະ ກໍໄດ້ກຳລັງເລັ່ງໃສ່ເກັບກຳຂໍ້ມູນ ວິເຄາະວິໄຈວ່າ ຊິເຮັດວິທີໃດ ບັນຫາທີ່ເຮົາພົບຢູ່ມັນແມ່ນຫຍັງ. ເຮົາວ່າກໍມີແຂວງຈຳນວນໜຶ່ງເຮັດດີນີ້ ກໍສະແດງຄວາມຊົມເຊີຍ ແຕ່ມີຫຼາຍແຂວງຍັງຂາດໂຕບັນຫາເລື່ອງຄວາມການຄຸ້ມຄອງ ການຕິດຕາມ ການປຸກລະດົມຂົນຂວາຍເນາະ. ອັນນີ້ຄືວ່າຢາກໃຫ້ແຂວງເປັນເຈົ້າການ ກະຊວງກໍຊິພະຍາຍາມເອົາທຶນເອົາຮອນມາໃຫ້ ແລ້ວກໍຊຸກຍູ້ວິຊາການລົງໄປຊ່ວຍໜູນເນາະ. ຄືວ່າອັນນີ້ແມ່ນບັນຫາທີ່ເຮົາພົບເຫັນຢູ່. ບັດນີ້ກ່ຽວກັບອຸບັດຕິເຫດນີ້ ເຫັນວ່າກໍເປັນບັນຫາໃຫຍ່ທີ່ປັດຈຸບັນນີ້ພວກເຮົາກໍເຫັນບັນຫາ. ຂ້າພະເຈົ້າມາຢູ່ກໍໄດ້ມີແຈ້ງການແນະນຳ ຂໍທິດຊີ້ນຳຈາກເລຂາພັກແຂວງ ປະທານປົກຄອງແຂວງເນາະ ຕ້ອງໄດ້ກວດຄືນໝົດ ລົດຂົນສົ່ງສິນຄ້າໂດຍສານໝົດຂອບເຂດທົ່ວປະເທດ ທັງປັບປຸງມາດຕະຖານເຕັກນິກ ແລະ ພິເສດແມ່ນໂຊເຟີລົດຕ້ອງໄດ້ແກ້ແທ້ໆ ບໍ່ໃຫ້ມີອີກອັນທີ່ເວົ້າວ່າແບບບັນຫາຄືຜ່ານມາວ່າ ໂຊເຟີລົດມີກິນຫວານກິນຢາ ອັນນີ້ແມ່ນຂໍ້ຫ້າມແທ້ໆ. ເກີດຢູ່ແຂວງໃດກໍໃຫ້ແຂວງນັ້ນແຫຼະມີຄວາມຮັບຜິດຊອບໄດ້. ຢາກໃຫ້ກວດ ຕ້ອງດັດສົມ ຕ້ອງດັດປັບລົດຂົນສົ່ງໂດຍສານ ຫຼືວ່າລົດຂົນສົ່ງສິນຄ້າ ບໍ່ໃຫ້ມີອີກປາກົດການວ່າໄປກວດແລ້ວມີປາກົດການແບບນັ້ນນະ. ຂ້າພະເຈົ້າມີແຈ້ງການໄປແລ້ວ ແລະ ຂໍໃຫ້ພ້ອມກັນປະຕິບັດຢ່າງເຂັ້ມງວດຕໍ່ກັບບັນຫາດັ່ງກ່າວ ແລະ ຈະຊຸກຍູ້ສົ່ງເສີມພາກເອກະຊົນມາມີສ່ວນຮ່ວມເລື່ອງລົດເມປອດໄພ. ອັນນີ້ຂ້າພະເຈົ້າກໍມີພີ່ຄຳຂວັນໜຶ່ງ ຈະໄດ້ກຳລັງຊຸກຍູ້ຂະແໜງກ່ຽວຂ້ອງວ່າຕ້ອງໃຫ້ມີລົດເມປອດໄພ ທີ່ເຫັນວ່າສັງຄົມກໍສົນໃຈຢາກຂີ່ຫຼາຍ ແຕ່ວ່າເຂົາເຈົ້າກໍເປັນຫ່ວງ. ອັນນີ້ຂໍຮັບຊິເລັ່ງປັບປຸງ. ແລະ ອີກອັນໜຶ່ງກ່ຽວກັບແກ້ໄຂອຸບັດຕິເຫດນີ້ແມ່ນເລື່ອງພວກເຮົາກຳລັງສົມທົບກັບກະຊວງ ປກສ ຊິໄດ້ ບັນຫາກໍມີຫຼາຍປັດໄຈຫັ້ນແຫຼະ ມີຫຼາຍສາເຫດ ແຕ່ວ່າອັນທີ່ໜັກກວ່າໝູ່ແມ່ນບັນຫາເລື່ອງການດື່ມນີ້ແຫຼະ ການດື່ມແລ້ວຂັບລົດນີ້ແຫຼະ. ອັນນີ້ແມ່ນບັນຫາໃຫຍ່ ກວມໄປປະມານ 60-70 ເປີເຊັນ ໃນຄວາມປະໝາດ ການເລີນເລີຂັບລົດ ມື່ນ ດື່ມແລ້ວໄປຂັບລົດ. ເຮົາເຫັນປະເທດເພື່ອນບ້ານເຮັດແລ້ວ ເຮົາກຳລັງຊິຍົກມາດຕະການປັບໃໝ ແທບບໍ່ຄືເກົ່າອີກແລ້ວ ຫຼາຍສິບເທົ່າ ຊິຫຼາຍລ້ານຫັ້ນແຫຼະ ບໍ່ໃຫ້ຟ້ອງກັນອີກ ຂໍໂທດຫຼາຍໆ ຈະຕ້ອງໄດ້ເຮັດ ບໍ່ເຮັດບໍ່ໄດ້. ຢູ່ວຽງຈັນເກືອບຕາຍມື້ລະຄົນ ຂໍໂທດຫຼາຍໆ ເກືອບມື້ລະຄົນຢູ່ວຽງຈັນນີ້ ແລະ ທົ່ວປະເທດອີກປີໜຶ່ງ 1,000 ກວ່າຄົນ ຍ້ອນອຸບັດຕິເຫດ. ພວກເຮົາກໍເຫັນແລ້ວ ກຳລັງແລກປ່ຽນກັບກະຊວງ ປກສ ວ່າຕ້ອງໄດ້ພາກັນແກ້ ຕ້ອງໄດ້ແກ້ຢ່າງຈິງຈັງ. ຂໍໃຫ້ ສສ ໄດ້ຊ່ວຍມີສ່ວນຮ່ວມນຳກັນ ແລະກະແກ້ບັນຫາໄປພ້ອມໆກັນ. ສ່ວນບັນຫາອື່ນກະຂໍຮັບເອົາເນາະ ເວລາກະໝົດແລ້ວ ຂໍຮັບຈະໄປປັບປຸງທັງໝົດ ໂດຍສະເພາະຢ່າງຍິ່ງການປະສານງານບໍ່ ຄວາມຮັບຜິດຊອບຂອງຂັ້ນເຕັກນິກຕ່າງໆ ກະຊິເພີ່ມທະວີເອົາໃຈໃສ່ ແລ້ວກະຂ້າພະເຈົ້າກໍຂໍຝາກໃຫ້ທາງອີກທ່ານໜຶ່ງວ່າ ສສ ຫຼືວ່າການນຳທ້ອງຖິ່ນຕ້ອງຊ່ວຍໃນການປະສານງານຈັດຕັ້ງປະຕິບັດການບູລະນະຮັກສາສ້ອມແປງທາງ ບໍ່ຢາກໃຫ້ລໍຖ້າ ເຫັນທາງເພກໍຕ້ອງມີກົນໄກຢູ່ໃນທ້ອງຖິ່ນ. ເຫດຜົນແຕ່ກ່ອນນັ້ນ ທາງຫຼວງແຫ່ງຊາດແມ່ນຂຶ້ນກັບກະຊວງ, ດຽວນີ້ລັດຖະບານວ່າເສັ້ນທາງທັງໝົດຢູ່ການນຳທ້ອງຖິ່ນເຫັນໝົດນະ ມັນກໍໃຫ້ທ້ອງຖິ່ນເປັນເຈົ້າການ. ພວກເຮົາຊ່ວຍໜູນດ້ານງົບປະມານ ຊ່ວຍໜູນດ້ານເຕັກນິກຕ່າງໆ. ຊັ້ນຂໍໃຫ້ພ້ອມກັນສ້ອມແປງ ຍາມຝົນກໍຍາມມັນແດດກໍສ້ອມໄດ້. ບໍ່ຢາກໃຫ້ວ່າຈາກຂຸມນ້ອຍໆກາຍເປັນບວກເປັນໜອງໃຫຍ່ ເຂົາເຈົ້າຜູກຄວາຍລົງເຟສລົງເອີຍ ເອົາການນຳໄປລົງຢູ່ຫັ້ນ ເຮົາວ່າມັນອັນນີ້ບໍ່ໄດ້ແທ້ໆ. ຢາກຂໍຮຽກຮ້ອງຄືນັ້ນເນາະ ທ່ານປະທານ ເວລາໝົດເດ້.